ສະບາຍດີທຸກຄົນ, ສຳລັບຄລິບນີ້ດຽວເຮົາຊິມາພວນດິນ ແລ້ວກະໃສ່ຂີ້ງົວເນາະ ເພາະວ່າໝາກຫຸ່ງເຮົາໄດ້ 2 ເດືອນກວ່າ ມັນເໝາະສຳລັບການທີ່ວ່າຊິໃສ່ຝຸ່ນພວນດິນ ແລ້ວກະເລັ່ງຕົ້ນ ເລັ່ງດອກມັນ ເລັ່ງໝາກມັນເນາະ ເພາະວ່າໝາກດອກມັນກຳລັງຈະອອກແລ້ວຊ່ວງນີ້ ແລ້ວກະລຳຕົ້ນຂອງມັນ ເຮັດໃຫ້ລຳຕົ້ນຂອງມັນຕຸ້ຍອວບຫັ້ນນະ. ເຮົາກະຊິເລັ່ງໃຫ້ເລີ່ມໃສ່ນ້ຳຈຸລິນຊີສັງເຄາະແສງ ຫຼືວ່າເລີ່ມໃສ່ອັນພວກນ້ຳໝັກອີ່ຫຍັງຕ່າງໆເນາະທຸກຄົນເນາະ. ຖ້າເຮົາບໍ່ມີ ອັນນີ້ບໍ່ໄດ້ໝັກນ້ຳຈຸລິນຊີໄວ້ເນາະ ແຕ່ວ່າອັນເຮົາຫົດມາໄດ້ສອງສາມເທື່ອແລ້ວເນາະ ແຕ່ວ່າເຮົາໃສ່ອັນ M150 ນະ ແລ້ວກະແປ້ງນົວ ແລ້ວກະຊິມີອັນອີ່ຫຍັງ ນົມປ່ຽວພວກນີ້ນະໃສ່ ແລ້ວກະຊິຫົດເນາະທຸກຄົນເນາະ. ແຕ່ວ່າດິນປູກນະສຳຄັນ ແຕ່ວ່າດິນທີ່ເຮົາປູກໂຕນີ້ນະ ມັນມີດິນປູກຝັງ ແລ້ວກະຊິມີດິນທາງ ດິນໜ້າດິນຫັ້ນນະ ທາງຂ້າງເບື້ອງທາງໜ້າບ້ານຈະເປັນດິນໜ້າເນາະ ແລ້ວອີກທາງຂ້າງຫຼັງຫ້ອງນອນຈະເປັນແບບດິນ ເຂົາຈະເອີ້ນວ່າຫຍັງວະ ດິນປູກຝັງ ແລ້ວອີກເຄິ່ງໜຶ່ງຫັ້ນຈະເປັນດິນດາກເນາະ ດິນດາກຊິບໍ່ງາມເນາະທຸກຄົນເນາະ. ຊ່ວງເວລາ 2 ເດືອນກວ່ານີ້ແບບວ່າເຮົາຈະຕ້ອງໄດ້ເລັ່ງແລ້ວຫັ້ນນະ ຖ້າມັນກາຍກວ່ານີ້ຮາກຝອຍຂອງມັນຈະຟູຂຶ້ນ ແລ້ວເຮົາຊິໄປອັນ ແບບອັນໄປພວນບໍ່ໄດ້ນະ ເພາະວ່າມັນຊິໄປຕັດຮາກຂອງມັນເນາະທຸກຄົນເນາະ. ເຮົາຊິເຮັດໃນຊ່ວງນີ້ນີ້ແຫຼະ 2 ເດືອນກວ່ານີ້ແຫຼະ. ແຕ່ວ່າອັນເຮົາປູກຊຸດກ່ອນຫັ້ນນະ ມັນຊິແບບອັນ ກໍເປັນດົກຄືກັນ ແຕ່ວ່າເຮົາບໍ່ໄດ້ຄັດເລືອກເພດ. ອັນນີ້ກໍເຊັ່ນກັນເນາະ ບໍ່ໄດ້ຄັດເລືອກເພດ ບໍ່ໄດ້ຄິດວ່າຊິປູກໝາກຫຸ່ງຫັ້ນນະທຸກຄົນ. ອັນນີ້ເຮົາເອົາໝາກຫຸ່ງອັນ ເອົາອັນເສດອາຫານຫັ້ນນະ ໄປຖອກໃສ່ອັນໜານຜັກຫັ້ນນະ ແລ້ວແກ່ນເພິ່ນຫັ້ນນະເກີດ ເຮົາກໍເລີຍບໍ່ໄດ້ຄັດເລືອກເນາະທຸກຄົນເນາະ. ກໍເລີຍເອົາມາປູກຢາຍໆໃສ່ ເພາະວ່າມັນຊິອອກຕາມອັນກະຖາງອັນທີ່ວ່າເຮົາໄປອັນຖອກອັນເສດອາຫານໃສ່ກະຖາງຕົ້ນໄມ້ຫັ້ນນະ ເຮົາກໍເລີຍເອົາມາປູກຢາຍໆໃສ່. ຜະເອີນວ່າເພິ່ນງາມເນາະ ເພິ່ນງາມ ແລ້ວເຮົາກໍເລີຍແບບວ່າເລີ່ມຕໍ່ເລີຍເນາະ ກໍເລີຍບໍ່ໄດ້ຄັດເລືອກເພດ. ແຕ່ວ່າຖ້າສົມມຸດວ່າເພິ່ນອອກມາເປັນຕົ້ນເມຍ ຫຼືວ່າຕົ້ນຜູ້ ເຮົາກໍຊິລອງມາແກງເບິ່ງໃຫ້ມັນເປັນຕົ້ນ ໃຫ້ມັນຕິດໝາກ ກໍລອງເບິ່ງເນາະທຸກຄົນເນາະ. ເຫັນເຂົາເຈົ້າເຮັດຢູ່ໃນຢູທູບກໍໄດ້ຢູ່ເນາະ ເຂົາເຈົ້າກໍຕັດຮາກແກ້ວມັນ ຫຼືວ່າແກງມັນໃຫ້ມັນອອກໝາກອອກດອກຫັ້ນນະ. ແຕ່ວ່າໝາກຫຸ່ງໂຕແມ່ມັນຊິແບບ ນ້ຳໜັກມັນຊິບໍ່ໄດ້ເນາະ ມັນຊິບາງຫັ້ນນະ ມັນຊິໂຄ້ງຫັ້ນນະ. ແຕ່ວ່າຖ້າສົມມຸດວ່າມັນເປັນຕົ້ນກະເທີຍນະ ມັນຊິຕັນ ມັນຊິໜາເນາະ ແລ້ວນ້ຳໜັກມັນຊິໄດ້ເນາະ. ສ່ວນໃຫຍ່ທີ່ວ່າເຂົາເຈົ້າປູກຂາຍ ເຂົາເຈົ້າຊິເລືອກ ຄັດເລືອກເພດເອົາແຕ່ກະເທີຍເນາະທຸກຄົນເນາະ. ແຕ່ວ່າເຮົາປູກກິນມັນກໍບໍ່ມີບັນຫາດອກທຸກຄົນ. ອັນນີ້ເຮົາອັນ ຫຼັງຈາກທີ່ວ່າເຮົາພວນດິນຮຽບຮ້ອຍແລ້ວ ເຮົາກໍຊິມາໃສ່ຝຸ່ນເນາະ. ອັນນີ້ເຮົາໃສ່ຂີ້ງົວ ເພາະວ່າມີຂີ້ງົວຢູ່ເປົາໜຶ່ງເນາະ. ເຮົາຊິມາໃສ່ບາງໆເດີທຸກຄົນ ໃສ່ລອບໂຄນຕົ້ນມັນຫັ້ນນະ ເພື່ອວ່າໃຫ້ອັນຮາກຝອຍຂອງມັນມາຊອກກິນອາຫານຫັ້ນນະ. ເຮົາບໍ່ຕ້ອງໃສ່ໜາ. ຜະເອີນວ່າໂຊກດີ ມື້ນີ້ມີອັນທາງໜ້າບ້ານລາວມາພໍດີເນາະ ລາວມາເອົາໝາກມ່ວງ ກໍເລີຍລາວບອກວ່າລາວມີຂີ້ໄກ່ບັກຫຼາຍໆເນາະ ລາວໃຫ້ໄປເອົານະ. ຜະເອີນວ່າມື້ນີ້ຄ່ຳ ລາວກໍບໍ່ໄດ້ໄປເອົາ ລາວພໍດີລາວກັບແລ້ວເນາະ. ແຕ່ວ່າລາວກໍມີຄົນຢູ່ທາງຂ້າງຫັ້ນແຫຼະ ທາງແປກັນຫັ້ນແຫຼະ ທິດໜ້າລາວກໍຊິໄປເອົາເນາະ ລາວກໍໄຂກະແຈໃຫ້ ກະຊິໄປຊວນເອົາມາປະໄວ້ເນາະທຸກຄົນເນາະ ຈັກ 10 ເປົາເນາະ. ເພາະວ່າໃນຊ່ວງນີ້ 10 ເປົາມັນກໍກຸ້ມດົນແລ້ວທຸກຄົນ ກຸ້ມ 5-6 ເດືອນຫັ້ນນະ ມັນກໍພໍແລ້ວນະ. ແລ້ວເຮົາກໍຊິຊື້ຂີ້ງົວເພີ່ມມາໄວ້ ແລ້ວກໍຈົບແລ້ວເນາະທຸກຄົນເນາະ. ເຮົາກໍຊິບໍ່ໄດ້ປູກອີ່ຫຍັງຫຼາຍນະ. ມື້ນີ້ເຮົາອັນພວນດິນ ແລ້ວກໍໃສ່ຝຸ່ນນີ້ນະ ມັນ 10 ກວ່າຕົ້ນເນາະ ໝາກຫຸ່ງ. ເຫຼືອນັ້ນສີ່ຫ້າຕົ້ນ ມັນເປັນຕົ້ນໃຫຍ່ ຮາກຝອຍມັນເຕັມ ແລ້ວເຮົາກໍບໍ່ໄດ້ເຮັດ ແລ້ວບໍ່ໄດ້ກວນມັນແລ້ວເນາະທຸກຄົນເນາະ. ຮຽບຮ້ອຍແລ້ວ. ສຳລັບຄລິບນີ້ກະຖືວ່າສຳເລັດພາລະກິດເນາະ. ບາຍບາຍເດີທຸກຄົນ, ດຽວເຮົາຊິມາອັບເດດໃຫ້ໃໝ່ເນາະ. ບາຍບາຍ, ພົບກັນໃໝ່ໃນຄລິບໜ້າ. ດຽວເຮົາຊິລອງມາຫົດນ້ຳຈຸລິນຊີເບິ່ງລະ ເບິ່ງການຈະເລີນເຕີບໂຕຂອງມັນ.